ກັບສະບາຍດີເນາະ ພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເບຄືເກົ່າເນາະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະບໍ່ໄດ້ເຮັດວຽກສອງມື້ແລ້ວພີ່ນ້ອງເອີຍ ເພາະວ່າຝົນຕົກເນາະ ຝົນລິນນີ້ພີ່ນ້ອງເອີຍ ບໍ່ໄດ້ເຮັດພີ່ນ້ອງ ເສຍເງິນເສຍລາຍໄດ້ຊື່ໆເນາະພີ່ນ້ອງເນາະ. ຝົນຕົກເນາະນີ້ ບໍ່ໄດ້ເຮັດວຽກ ບໍ່ໄດ້ເຮັດງານພີ່ນ້ອງເອີຍ. ນ້ຳກະໃຫຍ່ວ່າເຮົາຂ້າມບໍ່ໄດ້ພີ່ນ້ອງເອີຍ ນ້ຳໃຫຍ່ຂ້າມບໍ່ໄດ້ເນາະ. ກ່ອນເຮົາຊິໄດ້ໄປເຮັດວຽກ ເຮົາຕ້ອງຂ້າມນ້ຳສອງຫ້ວຍກ່ອນພີ່ນ້ອງເອີຍ ຍັງຊິຮອດບ່ອນເຮັດວຽກເນາະ. ມີແຕ່ໄປເບິ່ງໄປຊົມບັນຍາກາດເລີຍພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ວ່າເຂົາວ່າພາຍຸເຂົ້າພີ່ນ້ອງເອີຍ. ໄປເບິ່ງນຳກັນເລີຍ. ທາງຂອງບ່າວເບໄປເຮັດວຽກເນາະ ຂີ່ລົດຂີ່ລາໄປເຮັດວຽກພີ່ນ້ອງ. ຝົນກະຕົກເລີຍພີ່ນ້ອງເອີຍ ຍ້ອຍຢູ່ເລີຍຝົນກະໄດ້. ອັນນີ້ກໍຊິເປັນຫ້ວຍເນາະ ຫ້ວຍທຳອິດເລີຍແຫຼະ ແຕ່ເຮົາອອກຈາກບ້ານມາແລ້ວກໍຂ້າມຫ້ວຍໂຕນີ້ ຂ້າມຫ້ວຍນີ້ແລ້ວ ແລ້ວກໍຂີ່ລົດໄປອີກເນາະ ໄປອີກປະມານ 400-500 ແມັດ ກໍຮອດຫ້ວຍອີກທີສອງພີ່ນ້ອງເອີຍ. ກໍໄດ້ຂ້າມຫ້ວຍໂຕທີສອງອີກ ກໍຮອດບ່ອນເຮັດວຽກເນາະ. ສ່ວນນີ້ກໍຊິເປັນບ່ອນເມຍບ່າວເບເຮັດວຽກພີ່ນ້ອງເອີຍ. ນີ້ກໍເຮືອນຫົວໜ້າ ສ່ວນພຸ້ນກໍຊິເປັນສວນໝາກຂີ້ກາພີ່ນ້ອງເອີຍ. ນີ້ສວນໝາກຂີ້ກາເດ້ນີ້ ເຂົາກໍລົງວຽກປົກກະຕິພີ່ນ້ອງເອີຍ. ມີແຕ່ບ່າວເບບໍ່ໄດ້ໄປ ເພາະວ່ານ້ຳມັນຂ້າມບໍ່ໄດ້ເນາະ ຫ້ວຍທີສອງພຸ້ນ ນ້ຳມັນຫຼາຍ ຂ້າມບໍ່ໄດ້ພີ່ນ້ອງ ກໍເລີຍໄດ້ພັກວຽກ. ໂອ້ຍ ພີ່ນ້ອງເອີຍ ມີຄົນເຮັດວຽກພີ່ນ້ອງ ເພິ່ນເດ້ ເຫັນບໍ່ພີ່ນ້ອງເອີຍ ໂອ້ຍ ມີຄົນເຂົາເຮັດວຽກຄືກັນເນາະ ເຂົາໃສ່ຜ້າກັນຝົນ. ຢູ່ພຸ້ນກໍສວນມະເຂືອຂອງອັນເມຍບ່າວເບເຮັດວຽກຄືກັນເນາະ ມັນມີຫຼາຍຈຸພີ່ນ້ອງເອີຍ. ອັນນັ້ນກະຊິເປັນລົດບ່າວເບພີ່ນ້ອງເນາະ ຈອດໄວ້ ເພາະວ່າຂ້າມນ້ຳບໍ່ໄດ້ເນາະ ເຮົາກໍຈອດໄວ້ທາງພຸ້ນພີ່ນ້ອງເອີຍ. ໂອ້ ຝົນກະຕົກຕະຫຼອດເນາະ ບໍ່ໄດ້ເຮັດວຽກເຮັດງານ ກະບໍ່ມີເງິນບໍ່ມີຄຳພີ່ນ້ອງເອີຍ ເງິນຄຳຊິຊື້ເຂົ້າກິນກະບໍ່ມີພີ່ນ້ອງເອີຍ. ກະອີ່ຕົນລົດເນາະ ຈອດປະ ເພາະວ່າບໍ່ມີບ່ອນຈອດກະເຕີນເລີຍ ກໍໄດ້ຈອດປະຢູ່ຫັ້ນພີ່ນ້ອງ. ນີ້ ອັນນີ້ກໍຊິເປັນຫ້ວຍບ່ອນເຮົາຂ້າມຫ້ວຍທຳອິດພີ່ນ້ອງເອີຍ. ເບິ່ງຮອຍນ້ຳນີ້ ຮອຍນ້ຳພີ່ນ້ອງນີ້ ເພາະວ່ານ້ຳມັນໃຫຍ່ພີ່ນ້ອງເອີຍ ຂຶ້ນຮອດແຖວນີ້ເນາະ ແຖວນີ້ເນາະພີ່ນ້ອງເນາະ. ນີ້ ເບິ່ງດູ ອັນນີ້ນ້ຳມັນລົງແລ້ວພີ່ນ້ອງເອີຍ. ແຕ່ມື້ວານນີ້ ມື້ວານມື້ຊືນນີ້ນ້ຳຂຶ້ນພີ່ນ້ອງເອີຍ ເພາະວ່າຝົນຕົກແຮງເນາະ ຕົກເບິດມື້ເບິດຄືນພີ່ນ້ອງເອີຍ. ນີ້ເນາະ ແຕ່ກີ້ນີ້ ຄັນວ່ານ້ຳບໍ່ໃຫຍ່ນີ້ກະ ບ່າວເບມີແຕ່ໄປຫາຍິງປາແຖວນີ້ກະໄດ້ຫຼາຍຢູ່ພີ່ນ້ອງເອີຍ ໄດ້ພໍກິນຢູ່ເນາະ ປານິນ ປາຄໍ່ພີ່ນ້ອງ ມີປາຫຼາຍຊະນິດຢູ່. ນີ້ພີ່ນ້ອງເອີຍ ຝົນກະຕົກຕະຫຼອດເລີຍ ບໍ່ໄດ້ເຮັດວຽກເຮັດງານ. ນີ້ກະຊິເປັນສວນມະເຂືອເນາະພີ່ນ້ອງເນາະ ນີ້ເຂົາກະເຮັດວຽກຢູ່. ໂອ້ຍ ນີ້ທາງເມືອບ້ານເນາະ ນີ້ສວນມະເຂືອຂອງຄົນຈີນພີ່ນ້ອງ ຢູ່ບ້ານແບງເນາະ. ນີ້ບ່ອນເຮົາຂ້າມນ້ຳນີ້ ໂອ້ ນ້ຳຫຼາຍພີ່ນ້ອງເອີຍ. ນີ້ ແຕ່ນີ້ໄປນີ້ບ່ອນເຮົາຂ້າມເນາະ ຫ້ວຍທີໜຶ່ງ ຫ້ວຍທີສອງນີ້ຢູ່ພຸ້ນພີ່ນ້ອງເອີຍ ຕ້ອງຂ້າມໄປອີກເນາະ. ເບິ່ງດູ ຝົນກະຕົກເລີຍຢູ່. ສອງມື້ແລ້ວພີ່ນ້ອງເອີຍ ບ່າວເບບໍ່ໄດ້ໄປເຮັດວຽກເຮັດງານເນາະ. ນີ້ພີ່ນ້ອງ ເຂົາກໍເຮັດວຽກຄືກັນເນາະ. ແຕ່ວ່າມື້ວານມື້ຊືນນີ້ເຂົາກໍໄດ້ເຮັດວຽກເນາະ ຄົນນອນຢູ່ໃນແຄມ ແຕ່ວ່າບ່າວເບນີ້ທ່ຽວເອົາເນາະພີ່ນ້ອງ ກັບເມຍ ກັບນ້ອງເມຍເນາະ ເພາະວ່ານ້ອງເມຍກໍບໍ່ໄດ້ມາ ວ່າຢູ່ບ້ານພີ່ນ້ອງເອີຍ. ມີຜັກກູດພີ່ນ້ອງເອີຍ ນີ້ ຜັກກູດຢູ່ແຄມຫ້ວຍກໍຫຼາຍພີ່ນ້ອງ. ນີ້ກໍຈະເປັນສະພານຂ້າມນ້ຳເນາະ ແຕ່ວ່າລົດນີ້ຂ້າມບໍ່ໄດ້ດອກພີ່ນ້ອງເອີຍ. ທາງຕົວນັ້ນມັນຊັນ ຂຶ້ນບໍ່ໄດ້ພີ່ນ້ອງ. ອັນນີ້ກໍເປັນບ່ອນເຂົາອັດພີ່ນ້ອງ ບ່ອນເຂົາຕັນເນາະ ເພາະວ່າບໍລິສັດຢູ່ນີ້ ບໍລິສັດໃຫຍ່ ບ່ອນເຂົາຕັນພີ່ນ້ອງເອີຍ. ເຂົາຍັງບໍ່ທັນໄດ້ເຮັດຂົວເນາະ ເພາະວ່າເຂົາເຮັດຂົວຄືຊິໄປງ່າຍຢູ່ ຝົນຕົກ ແລ້ວກໍຊິໄປເຮັດວຽກເຮັດງານໄດ້ເນາະພີ່ນ້ອງເອີຍ. ອັນນີ້ກໍຊິເປັນປ່າໝາກຂີ້ກາພີ່ນ້ອງ ນີ້ເນາະ. ສ່ວນນີ້ກໍຊິເປັນເຮືອນຂອງຫົວໜ້າ ຂ້າງໆນີ້ກໍຊິເປັນແຄມຄົນງານຢູ່ພີ່ນ້ອງເອີຍ. ນີ້ເດ້ພີ່ນ້ອງເນາະ ອັນນ່າ ນີ້ກໍເດັກນ້ອຍເນາະພີ່ນ້ອງ ພໍ່ກັບແມ່ເຂົາກໍໄປເຮັດວຽກເນາະ ເຮັດວຽກເຮັດງານ. ແຕ່ວ່າບ່າວເບ້ວ່າຊິມານອນ ແຕ່ວ່າຫາກບໍ່ທັນໄດ້ເຮັດຕຽງເພື່ອ ຄັນມີຕຽງກໍຊິໄດ້ນອນຢູ່ນີ້ພີ່ນ້ອງເອີຍ. ຈັ່ງໃດກໍຂໍກຳລັງໃຈພໍ່ແມ່ພີ່ນ້ອງເນາະ ກົດໄລກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງບ່າວເບ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈເນາະພີ່ນ້ອງເອີຍ ໃຫ້ໄດ້ສູ້ຊີວິດຕໍ່ໄປເນາະ. ເມຍບ່າວຕົ້ນໃນພຸ້ນເນາະ ມີເມຍບ່າວເບ້ໃນພີ່ນ້ອງເອີຍ ເຮັດວຽກຢູ່ພຸ້ນເນາະ. ຝົນກໍຕົກເນາະ ທໍລະມານພີ່ນ້ອງເອີຍ ເຮັດວຽກຍາມຝົນພີ່ນ້ອງ ເກັບມະເຂືອ. ນີ້ພີ່ນ້ອງເນາະ ເຂົາຕັດຫຍ້າມະເຂືອ. ກົກມະເຂືອພີ່ນ້ອງ ນີ້ ນີ້ເຂົາເກັບ ນີ້ເຂົາຕັດຫຍ້າແລ້ວ. ນີ້ເດ້ມະເຂືອເນາະ. ເນາະ ມະເຂືອເຂົາເກັບແລ້ວນີ້ ຍອດຜັກ ຍອດໝາກບວບພີ່ນ້ອງ. ນີ້ ນີ້ ໝາກຂີ້ກາພີ່ນ້ອງ ນີ້ເນາະ. ໂອ້ ໂຄດມັນຫຼາຍພີ່ນ້ອງເອີຍ ຄວາມມັນຫຼາຍໝາກນີ້ ແຕ່ເຂົາເກັບສອງສາມເທື່ອແລ້ວພີ່ນ້ອງ ຍັງບໍ່ເບິດເທື່ອໝາກ. ນີ້ເດ້ ໝາກມັນຫຼາຍອີ່ຫຼີ. ພຸ້ນ ແມ່ນເບິດພີ່ນ້ອງເອີຍ ໝາກມັນກວ້າງໄປພຸ້ນພີ່ນ້ອງ ສວນພຸ້ນ ແມ່ນເບິດແຫຼະພຸ້ນນະ ພີ່ນ້ອງເອີຍ. ນີ້ ເຮັດວຽກຢູ່ນີ້ກະສະບາຍພີ່ນ້ອງ ຍາມຝົນຕົກເຂົາກໍໄລ່ໃຫ້ເບິດ. ອັນນີ້ກໍທາງໄປສວນພີ່ນ້ອງເອີຍ ພຸ້ນ ຈົນສຸດ ຈົນຮອດປ່າ ຮອດປ່າພຸ້ນແຫຼະພີ່ນ້ອງ. ນ້ອງເອີຍ ນີ້ດອກມັນເນາະ ນີ້ເດ້ດອກໝາກຂີ້ກາເນາະ. ນີ້ໝາກມັນພີ່ນ້ອງເອີຍ ນີ້ຫຼາຍນີ້ ໝາກສຸກກໍມີ ເຮົາກິນນີ້ສົ້ມໆໜ້ອຍໜຶ່ງ. ນີ້ເດ້ພີ່ນ້ອງ. ພີ່ນ້ອງ ກໍແມ່ນສວນຫົວໜ້າຄືກັນເນາະ ສວນຄົນຈີນພີ່ນ້ອງ ເຂົາປູກໝາກຂີ້ກາຄືກັນ. ຊິພາເມຍໄປຕັດໄມ້ປຸງພີ່ນ້ອງເອີຍ ໄປເຮັດບ່ອນນອນເນາະ ເຮັດຕຽງນອນຢູ່ນີ້ເອົາ ມັນຍັງງ່າຍ ເຮົາກໍບໍ່ໄດ້ທ່ຽວຫຼາຍເນາະ ເປືອງນ້ຳມັນລົດນ້ຳມັນລາພີ່ນ້ອງ. ກົກມັນພີ່ນ້ອງ ກົກໝາກຂີ້ກາເນາະ ໂຕເຂົາປູກໃໝ່ ແມ່ນເບິດແຫຼະພຸ້ນພີ່ນ້ອງເອີຍ. ຜັກຊູພີ່ນ້ອງ ບໍ່ງາມເນາະ ເຂົາປູກໃໝ່ນີ້. ແລ້ວຕົວເລັກມັນເດີນບໍ່? ໂອ້ ພີ່ນ້ອງເອີຍ ໂຊກຫຼາຍພີ່ນ້ອງ ທາງນີ້ ທຸກຍາກພີ່ນ້ອງເອີຍ ທຸກຍາກປາກໝອງ. ໂອ້ ນີ້ກໍບໍ່ເຂົ້າ ນີ້ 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 ເອົາ ກົດແລ້ວບໍ່? ໂອ້ ພີ່ນ້ອງເອີຍ ທຸກຍາກອີ່ຫຼີວະ ຕັດໄມ້ນີ້ໄປເຮັດບ່ອນນອນນີ້ ທຳຍາກລຳບາກອີ່ຫຼີ. ນີ້ເນາະພີ່ນ້ອງ ເຮົາກໍເຮັດຕຽງນອນລຽບຮ້ອຍແລ້ວພີ່ນ້ອງ ເຮັດຫ້ອງນອນລຽບຮ້ອຍແລ້ວເນາະ. ນີ້ ມີຕໍ່ໄປກໍຊິບໍ່ໄດ້ທ່ຽວແລ້ວພີ່ນ້ອງເອີຍ ຊິໄດ້ມານອນຢູ່ນີ້ແຫຼະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຢ່າລືມຝາກກົດໄລ ກົດແຊ ແລ້ວກໍກົດຕິດຕາມໃຫ້ຊ່ອງບ່າວເບແດ່ເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໆໄປ. ສຳລັບຄລິບນີ້ກໍຂໍລາໄປກ່ອນພີ່ນ້ອງເອີຍ.